ມີພໍ່ກັບລູກສອງຄົນ ເປັນພໍ່ຄ້າ ເດີນທາງໄປຄ້າຂາຍຢູ່ຕ່າງເມືອງ ໂດຍການໃຊ້ລາເປັນຍານພາຫະນະ. ພໍ່ນີ້ເດີນທາງໄປໂດຍທີ່ໃຫ້ລູກຊາຍຂຶ້ນຂີ່ຫຼັງລາ ແລ້ວພໍ່ເປັນຜູ້ຈູງລາ. ເມື່ອເດີນທາງໄປພໍ້ໝູ່ບ້ານໝູ່ບ້ານໜຶ່ງ, ໄທບ້ານເຫັນແລ້ວກໍເລີຍຊຸບຊິບຂຶ້ນມາວ່າ ເດັກນ້ອຍຊຸມື້ນີ້ຈັ່ງແມ່ນເປັນຄົນອະກະຕັນຍູ ບໍ່ຮູ້ຄຸນພໍ່ແມ່. ບໍ່ໃຫ້ພໍ່ນີ້ຂີ່ລາ ຈັ່ງແມ່ນເອົາປຽບພໍ່. ເມື່ອລູກຊາຍໄດ້ຍິນແນວນັ້ນ ກໍເລີຍລົງຈາກລາ ເວົ້າກັບພໍ່ວ່າ ພໍ່ຂຶ້ນລາສາ ລູກຈະຈູງລາເອງ. ເມື່ອພໍ່ຂຶ້ນຂີ່ລາແລ້ວ ເດີນທາງໄປພໍ້ໝູ່ບ້ານອີກໝູ່ບ້ານໜຶ່ງ. ໄທບ້ານເຫັນກໍເລີຍຊຸບຊິບຂຶ້ນມາວ່າ ພໍ່ນີ້ຈັ່ງແມ່ນເອົາລັດເອົາປຽບລູກ ຄືບໍ່ໃຫ້ລູກຊາຍນີ້ຂຶ້ນຂີ່ລາ. ເມື່ອພໍ່ໄດ້ຍິນແນວນັ້ນ ກໍເລີຍລົງຈາກລາ ແລ້ວມາປຶກສາກັບລູກຊາຍວ່າ ເຮົາສອງຄົນນີ້ຈະຂີ່ລາພ້ອມກັນ. ເມື່ອພໍ່ລູກຂີ່ລາພ້ອມກັນ ເດີນທາງໄປພໍ້ໝູ່ບ້ານອີກໝູ່ບ້ານໜຶ່ງ. ໄທບ້ານເຫັນກໍເລີຍຊຸບຊິບຂຶ້ນມາວ່າ ພໍ່ລູກສອງຄົນນີ້ຈັ່ງແມ່ນທໍລະມານສັດ. ລາເປັນສັດໂຕນ້ອຍໆ ແຕ່ວ່າພໍ່ລູກຂີ່ພ້ອມກັນສອງຄົນ. ເມື່ອພໍ່ລູກໄດ້ຍິນແນວນັ້ນ ກໍເລີຍລົງຈາກລາ ແລ້ວປຶກສາກັນວ່າ ເຮົາຈະບໍ່ຂີ່ລາ ຈະຈູງລາເອົາ. ເມື່ອພໍ່ລູກເດີນທາງໄປອີກໄລຍະໜຶ່ງ ພໍ້ໝູ່ບ້ານອີກໝູ່ບ້ານໜຶ່ງ. ໄທບ້ານເຫັນແລ້ວກໍເລີຍຊຸບຊິບຂຶ້ນມາວ່າ ພໍ່ລູກສອງຄົນນີ້ຈັ່ງແມ່ນໂງ່ແມ່ນຈ້າ ແມ່ນມີລາຢູ່ແທ້ໆ ກໍບໍ່ຂີ່ລາ. ຍາດໂຍມ, ນິທານເລື່ອງນີ້ກຳລັງສອນໃຫ້ເຮົາຮູ້ວ່າ ບໍ່ວ່າເຮົາຈະເຮັດດີປານໃດກໍຕາມ, ໃນສາຍຕາຂອງຄົນອື່ນກໍຈະບໍ່ຍິນດີປີດາກັບເຮົາໄປໝົດສາທຸກເລື່ອງ ສາທຸກຄົນ. ສະນັ້ນແລ້ວ, ສິ່ງໃດທີ່ເຮົາເຮັດຢູ່ປັດຈຸບັນນີ້ ຄິດວ່າມັນດີ ມີປະໂຫຍດຕໍ່ຕົນເອງ ແລະ ຄອບຄົວ, ບ້ານເມືອງ, ປະເທດຊາດ, ກໍຈົ່ງໄດ້ເຮັດສິ່ງນັ້ນຕໍ່ໆໄປ. ຢ່າໄດ້ຢຸດ ແລະ ຢ່າໄດ້ຢ່ອນ. ຢ່າໄດ້ຟັງສຽງນົກສຽງກາເຫຼົ່ານີ້. ຄຳຕິສິນນິນທາເປັນຂອງຄູ່ໂລກ, ມີຢູ່ປະຈຳໂລກ. ພະພຸດທະເຈົ້າຕັດເອົາໄວ້ວ່າ ໂລກະທຳແປດເປັນຂອງຄູ່ກັນ, ມີຕິສິນ, ນິນທາ, ມີສັນລະເສີນ, ມີສຸກ, ມີທຸກ, ເປັນຂອງຄູ່ໂລກ. ສັດທາຍາດໂຍມ.